ໂອເຄ ດຽວເຮົາຈະມາຕໍ່ກັນທຸກຄົນ ຕໍ່ເປັນຮອບແລງເນາະ ເຊິ່ງວ່າ EP ນີ້ເປັນ EP ທີ 10 ເດີ ໃນການເທຣດເກັບກຳໄລມື້ລະ 5 ຫຼຽນ ໃນງົບ 100 ຫຼຽນເນາະ. ເອີ້ນວ່າເຮົາຈະມາຕໍ່ກັນ ເອີ້ນວ່າພັກຍາວເລີຍ ຊູຊີເທຣດຕັ້ງແຕ່ຕອນ 4 ໂມງເນາະ ຈົນຮອດຕອນນີ້ 7 ໂມງແລ້ວ ຈຶ່ງໄດ້ມີເວລາມາເທຣດ. ກະຄືເກົ່າທຸກຄົນ ໃນການທີ່ເຂົ້າມາຕະຫຼາດເນາະ ກ່ອນອື່ນໝົດປັບເງິນເປັນ 1 ຫຼຽນເດີ ເພາະວ່າເຮົາຈະເທຣດແບບຄູນເງິນກັນທຸກຄົນ. ແລ້ວຖາມວ່າເວລາທີ່ເຮົາເຂົ້າມາປຸບ ເຮົາປັບເງິນປັບ ແລ້ວເຮົາເທຣດເລີຍບໍ່? ເຂົ້າອໍເດີເລີຍບໍ່? ບໍ່ເນາະ ເຮົາຈະບໍ່ຟ້າວເທຣດເທື່ອ ເພາະວ່າອະເລີ ກະຄືເຂົ້າມາປຸບນີ້ ເຮົາຕ້ອງໄດ້ມາເບິ່ງຊ່ວງຕະຫຼາດສາກ່ອນເນາະ ວ່າຊ່ວງຕະຫຼາດນີ້ມັນຕົງຕາມເທັກນິກ ຕົງຕາມເງື່ອນໄຂຕົວທີ່ເຮົາຊິໃຊ້ຫຼືບໍ່ ຫຼືວ່າຊ່ວງຕະຫຼາດນີ້ມັນສະວິງຫຼືບໍ່. ກະຄືເຮົາສັງເກດເຫັນໄດ້ວ່າຕະຫຼາດໃນຊ່ວງນີ້ນະ ມັນສະວິງ ກະຄືແນວເລີຍເດ້. ສັງເກດເບິ່ງແທ່ງນີ້ເນາະ ແທ່ງແດງນີ້ ມັນຖິ້ມໄສ້ທຸກຄົນ ຖິ້ມໄສ້ຍາວໆ ໄສ້ທັງເທິງໄດ້ທັງລຸ່ມໄດ້ເນາະ ຖິ້ມໄສ້ຍາວໆ ແລ້ວມີເນື້ອທຽນນ້ອຍ ອັນນີ້ຮ້ອງວ່າສະວິງເດີທຸກຄົນ ຮ້ອງວ່າສະວິງຊ່ວງນີ້ເນາະ. ເຖິງແມ້ວ່າມັນຊິມີຫຼາຍແທ່ງທີ່ວ່າລຽງດຽວກະແຕ່ເນາະ ກະຄືດັ່ງທີ່ຊູຊີເຕືອນໄວ້ແຫຼະທຸກຄົນ ເວລາທີ່ເຮົາເຂົ້າມາຕະຫຼາດນະທຸກຄົນ ກ່ອນເຮົາຊິເທຣດ ເຮົາຕ້ອງໄດ້ເບິ່ງແນວໂນ້ມຕະຫຼາດ ອະເລີ ໂອເຄຄັກໆເນາະ ເຮົາເທຣດ ເຮົາບໍ່ຈຳເປັນຕ້ອງວ່າໃຫ້ຄູນເງິນດອກທຸກຄົນ ເຮົາເທຣດໃຫ້ມັນວິນອໍເດີແລກເລີຍແຮ່ງດີເນາະ. ເພາະອະເລີ ເພາະວ່າມັນຈະເຮັດໃຫ້ເຮົາຫຼຸດຄວາມສ່ຽງເດ້ທຸກຄົນ ຖ້າວ່າເຮົາຄູນເງິນຂຶ້ນໄປ ມັນກະມີຄວາມສ່ຽງທີ່ວ່າຊິພາດຄືດຽວເນາະ. ອັນນີ້ກະຄືຂໍ້ທີ່ວ່າຄວນລະວັງເນາະ ຖ້າວ່າເຂົ້າມາປຸບນີ້ ອາໄສແຕ່ວ່າເຮົາຕ້ອງຄູນເງິນເນາະ ບໍ່ຢ້ານ ເຂົ້າມາເລີຍກະໄດ້ ເພາະວ່າໃນການເທຣດນີ້ທຸກຄົນ ມັນພາດ 10 ໄມ້ກະມີ ພາດ 10 ໄມ້ ຊູຊີເຄີຍພາດຮອດ 10 ໄມ້ກະມີ ບໍ່ແມ່ນວ່າມີໂອກາດຫຼາຍແລ້ວຊິບໍ່ພາດເລີຍກະບໍ່ແມ່ນເນາະ. ເຂົ້າມາແລ້ວຕ້ອງໄດ້ເບິ່ງຕະຫຼາດດີໆ ເບິ່ງແນວໂນ້ມຕະຫຼາດໂອເຄເນາະ ອໍເດີແລກສຳຄັນເດີທຸກຄົນເດີ ຄືຊູຊີເວົ້າແຫຼະ ອໍເດີແລກສຳຄັນ. ຖ້າວ່າເຮົາເຂົ້າອໍເດີແລກໄປປຸບນະ ມັນວິນເລີຍແຮ່ງດີເນາະ. ເພາະວ່າການເທຣດຂອງເຮົານີ້ນະ ກະຄືເຮົາເທຣດພຽງແຕ່ຊະນະອໍເດີດຽວເທົ່ານັ້ນຕໍ່ຮອບໜຶ່ງເນາະ. ເພາະສະນັ້ນມັນຈຶ່ງເປັນທີ່ມາຂອງຄຳວ່າ ອໍເດີແລກສຳຄັນສະເໝີເນາະ. ດຽວເຮົາຈະມາຣີເຟຣຊກ່ອນເນາະ ແລ້ວກະປັບເງິນເປັນ 1 ຫຼຽນ ແລ້ວເຮົາຈະໄປເລືອກເທຣດຫຼຽນຕົວອື່ນກ່ອນ ໄປເບິ່ງຕະຫຼາດຕົວອື່ນເນາະວ່າມັນໂອເຄບໍ່. ເຊິ່ງວ່າຊູຊີຈະເປັນຄົນໜຶ່ງເນາະທີ່ແບບບໍ່ມັກເທຣດຢູ່ແລ້ວເນາະ ໃນວັນເສົາອາທິດນີ້ ຊິໃຫ້ມາເທຣດບິດຄອຍ ເທຣດອະເລີນີ້ ມັນກະບໍ່ໂອເຄປານໃດເນາະ. ຖາມວ່າມີຊ່ວງທີ່ວ່າໂອເຄຫຼືບໍ່ ກະມີຄືດຽວເດີ ແຕ່ຊູຊີເປັນຄົນໜຶ່ງທີ່ວ່າມັກເທຣດຫຼຽນນ້ອຍຫຼາຍກວ່າເນາະ ຊ່ວງວັນເສົາອາທິດ ຈະເປັນພວກ BNB ບໍ່ ເປັນພວກ ເບິ່ງໂຊລານາ ໂຊລານາກັບນ້ຳມັນຈະຄ້າຍຄືດຽວເນາະທຸກຄົນເນາະ. ເພາະສະນັ້ນເຮົາບໍ່ຟ້າວເທຣດເທື່ອ ເຮົາຈະເລືອກເບິ່ງກ່ອນ XRP ເດ XRP ກະເປັນແທ່ງນ້ອຍໆ. ດຽວຊູຊີຈະມາອະທິບາຍໃຫ້ຟັງເດີວ່າເປັນເລີແທ່ງນ້ອຍໆ ອັນວ່າມັນຖິ້ມໄສ້ຍາວໆ ເປັນເນື້ອທຽນນ້ອຍໆນີ້ ເປັນເລີຊູຊີຈັ່ງບໍ່ເທຣດ ເພາະເລີ ເພາະວ່າເນາະ ເຮົາໃຊ້ເທັກນິກຢູ່ແລ້ວທຸກຄົນ ໃນການເທຣດນີ້ເຮົາບໍ່ໄດ້ວິເຄາະວຸ່ນວາຍເນາະ. ກະຄືຍົກຕົວຢ່າງແນວອໍເດີນີ້ເນາະ ອໍເດີລ່າສຸດກຽມຊິໝົດເວລານີ້ເນາະ ກະຄືນີ້ ມັນເປັນແທ່ງຂຽວນ້ອຍໆ ແທ່ງແດງນ້ອຍໆເນາະ ເວລາທີ່ເມື່ອກີ້ມັນເປັນແທ່ງແດງເນາະ. ຖ້າວ່າຊູຊີນະໃຊ້ເທັກນິກເນາະ ຕາມແທ່ງທຽນ ຊູຊີກົດອອກອໍເດີໄປ ຊູຊີກະຕ້ອງຂາຍເນາະເມື່ອກີ້ເນາະ ແຕ່ບັງເອີນທີ່ວ່າມັນດີດຂຶ້ນຊ່ວງທ້າຍໆ ເປັນແທ່ງຂຽວປັບ ເຫັນບໍ່? ກະຄືເຮົາຈະອອກສວນແທ່ງທຽນເລີຍ ມັນຈະເປັນແນວນັ້ນເນາະທຸກຄົນເນາະ ມັນຈະເປັນແນວນັ້ນ. ເພາະສະນັ້ນເຮົາຕ້ອງໄດ້ເບິ່ງຊ່ວງຕະຫຼາດທີ່ວ່າມັນເປັນແທ່ງທຽນສົມບູນ ແມ່ນບໍ່ທຸກຄົນ? ແທ່ງທຽນທີ່ວ່າສົມບູນ ແທ່ງທຽນທີ່ແບບເຕັມ ແທ່ງທຽນເຍີະໆແທ້ໆ ບໍ່ຕ້ອງຖິ້ມໄສ້ຍາວຫຼາຍ ແລ້ວກະເບິ່ງການດີດໂຕຂອງກາບນີ້ບໍ່ຂຶ້ນແຮງລົງແຮງເນາະ. ເຮົາຄວນເທຣດກາບລັກສະນະແນວນັ້ນ ມັນຈຶ່ງບໍ່ເຈັບເສັ້ນ ບໍ່ເຈັບຫົວເດີທຸກຄົນເດີ. ເອີ້ນວ່າເຮົາກະຍັງບໍ່ສາມາດທີ່ວ່າຊິເລືອກໄດ້ເນາະທຸກຄົນເນາະ ຫຼຽນໂຕທີ່ເຮົາຊິເຂົ້າໄດ້ນີ້ ເພາະວ່າສັງເກດເບິ່ງຊ່ວງວັນເສົານີ້ ດັ່ງທີ່ຊູຊີເວົ້າຫຼາຍໆເທື່ອແຫຼະ ມັນເປັນສະວິງແຮງເນາະທຸກຄົນເນາະ ເປັນຊ່ວງຕະຫຼາດທີ່ແບບຜັນຜວນແຮງຊ່ວງນີ້ນະ. ໂອເຄ ເອີ້ນວ່າຕັດສິນໃຈໄດ້ແລ້ວເນາະ ຄັນວ່າ BNB ມັນບໍ່ເປັນແທ່ງນ້ອຍໆເນາະ ມັນບໍ່ຖິ້ມໄສ້ຍາວເກີນໄປ ເຮົາຈະເລີ່ມອອກອໍເດີກັນເລີຍເນາະທຸກຄົນເນາະ. ເນື່ອງຈາກວ່າຊ່ວງນີ້ເຮົາສັງເກດເບິ່ງຕະຫຼາດນີ້ ມັນກະມີຊ່ວງທີ່ວ່າມັນເປັນແທ່ງສະຫຼັບແດ່ ແຕ່ວ່າມັນກະມີຊ່ວງທີ່ວ່າມັນເປັນຫຼາຍໆແທ່ງເນາະທຸກຄົນເນາະ. ກະຄືຍົກຕົວຢ່າງວ່າແພັດເທີນຍ້ອນຫຼັງນີ້ເນາະ ມັນເປັນສີ່ແທ່ງຂຽວເລີຍເດີທຸກຄົນເດີ ສີ່ແທ່ງຂຽວເລີຍ ທາງລຸ່ມນີ້ມັນກະເປັນຫຼາຍແທ່ງເນາະ. ມັນກະເອີ້ນວ່າຈຸດທີ່ວ່າບົ່ງບອກ ຫຼືວ່າສະແດງໃຫ້ເຮົາເຫັນເນາະ ແນວໂນ້ມຊ່ວງຕະຫຼາດໃນຊ່ວງນີ້ ກະຄືມັນຈະເປັນແທ່ງສະຫຼັບນ້ອຍໆເນາະ ມັນຈະບໍ່ເປັນແທ່ງສະຫຼັບຫຼາຍເກີນໄປ ໃນຊ່ວງນີ້ທີ່ແບບມັນກັບໂຕເຂົ້າມາເດີ. ອັນນີ້ເອີ້ນວ່າເປັນແນວໂນ້ມຄວາມຄິດເນາະ ຫຼືວ່າຈິນຕະນາການ ຫຼືວ່າສິ່ງທີ່ຊູຊີເຫັນເນາະ ພາບທີ່ຊູຊີເຫັນອະນາຄົດເນາະ ສິ່ງທີ່ຊູຊີວິເຄາະເທົ່ານັ້ນເນາະ. ເອີ້ນວ່າຢ້ຳວ່າມັນເປັນພຽງແຕ່ວ່າສິ່ງທີ່ຊູຊີວິເຄາະເທົ່ານັ້ນ ມັນບໍ່ໄດ້ວ່າກາຣັນຕີວ່າຊິມັນວິນ 100% ເນາະ. ມັນບໍ່ແມ່ນວ່າຊູຊີອອກອໍເດີຟັງເລີຍ ແລ້ວມັນຊິເປະໆ ຫຼືວ່າຊູຊີເຫັນພາບນັ້ນເລີຍ ມັນຊິເປັນອັນເປະໆ ມັນກະບໍ່ແມ່ນເນາະ. ພຽງແຕ່ວ່າອັນນີ້ນະ ມັນເປັນປະສົບການທີ່ຜ່ານມາທີ່ຊູຊີເຄີຍພົບເຄີຍເຈີມາເທົ່ານັ້ນເນາະ ທີ່ວ່າຢາກເອົາມາສື່ມາແຊໃຫ້ສຳລັບທຸກຄົນທີ່ເຂົ້າມາເນາະ ແລ້ວຍັງບໍ່ທັນມີແນວທາງ ຍັງບໍ່ທັນຮູ້ອະເລີນະ ເອີ້ນວ່າສາມາດເຂົ້າມາເບິ່ງຄລິບຊູຊີໄດ້ເນາະ. ແລ້ວກະໃນການເທຣດ ໃນການເຮັດຄລິບອະເລີຕ່າງໆນີ້ ຊູຊີບໍ່ໄດ້ມີເຈດຕະນາແບບຢາກຊັກຊວນໃຫ້ຜູ້ໃດມາລົງທຶນນຳຊູຊີເດີ ວ່າຕ້ອງມາເທຣດແພລດຟອມນີ້ເດີ ຕ້ອງມາເທຣດນຳຂ້ອຍເດີ ແນວນັ້ນນີ້ ບໍ່ແມ່ນເນາະ. ກໍຄືເຈດຕະນາທີ່ຊູຊີເຮັດໄປ ອັນໜຶ່ງກໍຄືຢາກເປັນແນວທາງ ຄືສຳລັບຄົນທີ່ເຂົ້າມາຢູ່ແລ້ວເນາະ ຄົນທີ່ເຂົ້າມາຢູ່ແລ້ວ ຄົນທີ່ມັກດ້ານນີ້ຢູ່ແລ້ວ ເອີ້ນວ່າ NLMG ສ່ຽງໜ້ອຍທີ່ສຸດເທົ່າທີ່ເຮົາຈະເຮັດໄດ້ເນາະ ເຮັດແນວໃດເຮົາຊິຫາເງິນກັບມັນໄດ້ ແລ້ວກະເຮັດແນວໃດມັນຊິບໍ່ເສຍເງິນເນາະ ມັນຊິບໍ່ສ່ຽງທີ່ວ່າຊິສູນເສຍຕົ້ນທຶນໄປໝົດ. ເອີ້ນວ່າອັນນີ້ເປັນສິ່ງທັງໝົດທັງມວນ ເປັນປະສົບການຂອງຊູຊີ ທີ່ວ່າສະສົມມາແຕ່ຕົ້ນຈົນຮອດປັດຈຸບັນເນາະ. ເອີ້ນວ່າຊູຊີກໍເທຣດມາຫຼາຍປີແລ້ວ ເຊິ່ງວ່າຈະບໍ່ໄດ້ເທຣດແຕ່ແພລດຟອມດຽວດອກ ກໍເທຣດຫຼາຍແພລດຟອມເນາະ. ພຽງແຕ່ວ່າແພລດຟອມ BX Trade ນີ້ ຊູຊີກໍເອີ້ນວ່າເປັນອິນຟລູເອນເຊີພ້ອມເນາະ ເອີ້ນວ່າເຮັດຄລິບໃຫ້ຄວາມຮູ້ກ່ຽວກັບຄົນທີ່ເຂົ້າມາສຶກສາເນາະ ເຂົ້າມາສຶກສານຳຊູຊີ ແລ້ວເຊິ່ງວ່າຊູຊີກໍຈະໄດ້ຄ່າຄອມມິດຊັນເນາະ ຈາກການເທຣດຂອງຜູ້ທີ່ເຂົ້າມາສະໝັກຜ່ານລິງຂອງຊູຊີເທົ່ານັ້ນເນາະ. ເຊິ່ງວ່າຄ່າຄອມມິດຊັນນັ້ນ ມັນຈະບໍ່ໄດ້ຕັດເອົາເງິນຂອງທຸກຄົນເນາະ ບໍ່ໄດ້ຕັດເອົາເງິນຄົນທີ່ແບບມາເທຣດ ບໍ່ແມ່ນເນາະ ກໍຄືມັນເປັນໂວລຸມການເທຣດທັງໝົດເທົ່ານັ້ນເນາະ. ກໍຄືມັນຈະເປັນໂວລຸມໂຕນີ້ເດີທຸກຄົນນະ ມັນຈະເປັນໂວລຸມໂຕນີ້ເນາະ ນີ້ຈະເປັນໂຕນີ້ເນາະ ກໍຄືອັນນີ້ຈຳນວນການເທຣດ 12 ຫຼຽນເນາະ ກໍຄືຈະຕ້ອງການໂວລຸມອັນນີ້ເທົ່ານັ້ນເນາະ ໃນການທີ່ວ່າມາສິດມາສອນເນາະ ເຊິ່ງວ່າບໍ່ໄດ້ຂໍເງິນເນາະ ບໍ່ໄດ້ຂໍເງິນ ບໍ່ໄດ້ແບບຂາຍຄອດ ບໍ່ໄດ້ເສຍເງິນເນາະ ທີ່ມາຮຽນມາຮູ້ເລີຍນຳຊູຊີ. ກໍແນ່ນອນເນາະ ໃນການເຮັດວຽກນະ ໃນການທີ່ວ່າເຮົາຊິສິດຊິສອນກັນເລີຍ ເຮົາຕ້ອງແບບມີຜົນປະໂຫຍດຢູ່ແລ້ວເນາະ ເຊິ່ງວ່າຜົນປະໂຫຍດທີ່ຊູຊີໄດ້ກ່າວໄວ້ກໍຄືໂວລຸມເມື່ອກີ້ນີ້ແຫຼະເນາະ ເຊິ່ງວ່າອັນນີ້ກໍເປັນໂວລຸມສະສົມທັງໝົດ ທີ່ວ່າລະບົບມັນມາແບ່ງແຍກກັນເລີຍ ຄືແບບພວກອິນຟລູເອນເຊີຮຽບຮ້ອຍເນາະ ໂດຍທີ່ບໍ່ກ່ຽວຂ້ອງກັບເງິນຜູ້ມາລົງທຶນເດີທຸກຄົນເດີ. ອັນນີ້ຊູຊີຈະເວົ້າໄປສ່ຳນັ້ນເນາະ ສຳລັບຜູ້ທີ່ສຶກສາເທຣດແນວໃດກໍບໍ່ມີເງິນ ເທຣດແນວໃດກໍບໍ່ສາມາດຫາກຳໄລໄດ້ນະ ບໍ່ສາມາດຮັກສາຕົ້ນທຶນໄດ້ ກໍລອງມາທົບທວນເນາະ ລອງມາເບິ່ງຄລິບຊູຊີນີ້ ເອີ້ນວ່າເບິ່ງເປັນແນວທາງເນາະ ແລ້ວກໍໄປປັບໃຊ້ໃນຮູບແບບຂອງຕົວເອງ ເພາະວ່າແຕ່ລະຄົນມັນຖະໜັດບໍ່ຄືດຽວເນາະ. ແລ້ວກໍຂໍຢ້ຳ ສຳລັບຄົນທີ່ເຂົ້າມາເທຣດແນວໃດກໍຍັງບໍ່ລອດຢູ່ ເທຣດດົນປານໃດກໍຍັງເສຍເງິນຢູ່ ອັນນີ້ຂໍແນະນຳໃຫ້ຢຸດຊະເນາະ ໃຫ້ອອກໄປເຮັດອັນອື່ນເນາະ ເພາະວ່າມັນບໍ່ໄດ້ສວຍຫຼູດັ່ງທີ່ທຸກຄົນຄິດເດີ ດັ່ງທີ່ຫຼາຍໆຄົນຄິດວ່າການເທຣດມັນສວຍຫຼູ ມັນຫາເງິນງ່າຍ ກໍຄືຢາກວ່າໃຫ້ເຂົ້າໃຈແນວນີ້ເນາະທຸກຄົນເນາະ ກໍຄືມັນ ທຸກຢ່າງມັນເປັນດັ່ງດາບສອງຄົມເດີ. ມັນຫາເງິນງ່າຍ ມັນກໍເສຍເງິນງ່າຍເທົ່ານັ້ນເນາະ. ຄັນເຈົ້າບໍ່ມີຄວາມຮູ້ແທ້ໆ ບໍ່ຜ່ານປະສົບການເລີຍມາຫຼາກຫຼາຍແທ້ ເຈົ້າບໍ່ເຈັບມາຫຼາຍແທ້ນະ ເຈົ້າບໍ່ມີວິໄນລະແມ່ນຍາກວ່າຊິຊອກເງິນງ່າຍ ຍາກເນາະ. ເຈົ້າອາດຊິຊອກໄດ້ແຕ່ໄລຍະເວລາສັ້ນໆ ແຕ່ໄລຍະຍາວແນວໃດກໍບໍ່ລອດແນ່ນອນເນາະ. ກໍຄືເຂົ້າມາໝື່ນຄົນ ພັນຄົນນີ້ ຊິລອດຢູ່ບໍ່ 10 ຄົນ. ກໍຄືຄົນທີ່ເຂົ້າມາເທຣດພ້ອມຊູຊີນີ້ ເພິ່ນວ່າເຂົ້າມາຫຼາຍຄົນເຕີບເນາະ ແລ້ວກະເຫັນຄົນທີ່ວ່າຖອດຖອນໂຕອອກໄປ ຢຸດໄປເນາະ ກໍມີຫຼາຍຄົນ ເອີ້ນໄປບໍ່ລອດຫັ້ນນະ. ເອີ້ນວ່າອັນນີ້ກໍຝາກເຕືອນ ຝາກເຕືອນເນາະ ສຳລັບຄົນທີ່ເຂົ້າມາເທຣດແລ້ວກໍຍັງຂາດທຶນຢູ່ເນາະ ທົບທວນເບິ່ງດີໆວ່າ ເໝາະກັບເຈົ້າແລ້ວບໍ່ ວົງການໂຕນີ້ ເຈົ້າມາຖືກທາງແລ້ວບໍ່ ກໍຈັ່ງໄປຕໍ່ເນາະ. ຄັນຫາກວ່າຄິດໄປຄິດມາແນວໃດກໍຍັງບໍ່ຊົງວ່າຊິກ້າວໜ້າ ບໍ່ຊົງຊິໄປໄດ້ ກໍເອີ້ນວ່າຖອຍຊະເນາະ. ເຊິ່ງວ່າ EP ນີ້ຊູຊີກໍຊິຝາກໄວ້ສ່ຳນີ້ເນາະ ເພື່ອບໍ່ໃຫ້ຄລິບມັນຍືດມັນຍາວເກີນໄປທຸກຄົນ. ເອີ້ນວ່າມາເຝົ້າເບິ່ງເນາະ EP ຕໍ່ໄປວ່າຈະເປັນແນວໃດ. ເອີ້ນວ່າເຮົາຍັງອີກສອງຮອບໄດ໋ ຈະໄດ້ກຳໄລ 5 ຫຼຽນນີ້ເນາະ. ກໍລອງມາເບິ່ງວ່າເຮົາຊິວາງເທຣດຫຼືບໍ່ໃນຕອນເດິກນີ້.